ບາງເທື່ອລາວກໍມ້າງອອກ ລາວອອກໄປເລີຍ ໄປໄກ ໄປຮອດອັດຕະປື ລາວກໍຍ່າງເລາະ ບາງເທື່ອກໍຮອດແຖວທ່າແຕງບໍ່ ແຖວສາລະວັນບໍ່ ບາງເທື່ອກໍມີແຖວນັ້ນ ມັນໄປ ຂ້ອຍກໍບໍ່ຈັກຄືກັນ ສາເຫດ ໃຫ້ທາງນ້ອງຫັ້ນເກັບໄວ້ ແລ້ວກະເວລາແມ່ເຈັບເປັນເນາະ ເຫັນບໍ່ ກໍເອົາເງິນສ່ວນນີ້ ຖ້າເຮົາບໍ່ມີເງິນເດ້ ເຮົາເຈັບເປັນ ເຮົາບໍ່ມີເງິນເດ້ ແມ່ນບໍ່? ເອົາເງິນສ່ວນນີ້ ຖ້າວ່າເຮົາບໍ່ມີເກືອແປ້ງນົວກິນ ຢາກເອີ້ນວ່າເຮັດກິນເຮັດຢາໃຫ້ລາວ ກະເອົາເງິນສ່ວນນີ້ຊື້ເດີ. ພໍລາວກໍກິນ ຈັກຊິກິນເຂົ້າຢູ່ໃສເດ້. ນັ້ນແຫຼະ ລາວຍ່າງໄປເລີຍ ຍ່າງອັດຕະປື ອັດຕະປືພຸ້ນໃດ໋. ໂອ້ ແມ່ນ້ອຍ 130 ກວ່າຫຼັກ ພີ່ນ້ອງເອີຍ. ຂີ່ລົດກໍຍັງຊິລົ້ມຊິຕາຍແລ້ວ ຂີ່ລົດ ອັນລົດຈັກນີ້ຮອດພຸ້ນພໍດີ 12 ໂມງ. ລົດບໍ່ຕູນຮອດບໍ່? ຮອດ ແຕ່ວ່າກະ 12 ໂມງ. ບໍ່ເວົ້ານະ ລົດທີມງານເຮົາບໍ່ເວົ້າ ລົດທາງອ້າຍຍັງຮອດເດ້. ແຕ່ວ່າຜູ້ໃຫຍ່ໃຈດີຈາກຝັ່ງໄທ ໂດຍ ນະ ກະຊິມອບເລີຍໃຫ້ອ້າຍ ແລ້ວກະເອື້ອຍດູແລ. ໂດຍ ອັນໃດທີ່ຄິດວ່າຈຳເປັນ ຂອບໃຈເດີ ຜູ້ໃຫຍ່ໃຈດີເດີ ຂອບໃຈ. ໂດຍ ອັນໃດທີ່ຄິດວ່າຈຳເປັນ ຖ່າຍຮູບກ່ອນ. ຂອບໃຈເດີ ຜູ້ໃຫຍ່ໃຈດີເດີ ໃຫ້ສຸຂະພາບແຂງແຮງເດີ ທີ່ຊ່ວຍເຫຼືອ ແລ້ວກະຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ໂດຍ ສາທຸ. ຈ່າຍເງິນ ແບ່ງກັນບໍ່? ແບ່ງ ບໍ່ໄດ້ກິນເດ້ ຢ່າແລ້ວ ເອົາເງິນໃຫ້ລາວ ຈ່າຍເລີຍ. ເທົ່າໃດກໍ 650,000 ພີ່ນ້ອງ. ໂອ້ຍ ແບກ ອ້າຍລະແບກບໍ່ໄຫວເດ້. ສະບາຍດີອ້າຍ. ຂອບໃຈຫຼາຍໆເດີ. ໂດຍ ໂດຍ ໂອເຄ ມີແຕ່ວ່າໄປເຈີຢູ່ບ້ານວາງເລີຍພີ່ນ້ອງເນາະ. ໂອເຄ ໂອເຄ ພີ່ນ້ອງເນາະ ຕອນນີ້ບ່າວເຈັບກັບທີມງານກະມາຮອດບ້ານວາງໃໝ່ພີ່ນ້ອງເນາະ ເພາະວ່າທີມງານເຄີຍຖ່າຍແມ່ຜູ້ທີ່ຖືກຂັງພີ່ນ້ອງເນາະ ແຕ່ວ່າມີຜູ້ໃຫຍ່ໃຈດີຈາກຝັ່ງໄທເນາະ ເພິ່ນເມດຕາສົງສານ ຝາກເງິນນຳບ່າວເຈັບປະມານ 3,000 ບາດພີ່ນ້ອງເນາະ ແລ້ວກະໃຫ້ບ່າວເຈັບຊື້ນ້ຳມັນອີກ 700 ບາດພີ່ນ້ອງເນາະ. ຈັ່ງໃດກະຂໍຂອບໃຈຫຼາຍໆເນາະ ຜູ້ໃຫຍ່ໃຈດີເນາະ. ມີແຕ່ວ່າໄປຫາທີມງານກ່ອນເລີຍພີ່ນ້ອງເນາະ ເຮົາຊິໄປມອບເຂົ້າ ແລ້ວກະເງິນຈຳນວນໜຶ່ງເນາະ ເງິນທີ່ເຫຼືອຈາກການຊື້ເຂົ້າເນາະພີ່ນ້ອງເນາະ. ເອົາ ມີແຕ່ວ່າໄປກັນເລີຍພີ່ນ້ອງ. ໂອເຄພີ່ນ້ອງເນາະ ໄປທີມງານແບກເຂົ້າຊອຍບັດນີ້ ມາທັກທາຍສະບາຍດີເພິ່ນນີ້. ສະບາຍດີ. ບ່າວຕູນ ຫຼໍ່ເລີຍນະ ບ່າວຕູນນະ. ມາ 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 ຊ່ອຍກັນ ຊ່ອຍກັນ. ໂດຍ ໂດຍ ໂດຍ. ໄປເລີຍບໍ່ ແລ້ວໄປຫາເພິ່ນກ່ອນບໍ່? ມາ ໄປເລີຍ ໄປເລີຍ. ໂດຍ ໂດຍ. ໜັກເດ້ 50 ໂລ ແຕ່ວ່າແບ່ງ ບໍ່ຮູ້ວ່າສະເໝີຫຼືບໍ່ພີ່ນ້ອງເນາະ ວ່າຄັນດຽວໄປບໍ່ໄດ້ພີ່ນ້ອງ. ໄປ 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 ທາງນີ້ກໍໄດ້ພີ່ນ້ອງເນາະ. ໂອເຄ ຫຼືວ່າໄປນັ່ງຢູ່ຫັ້ນບໍ່? ຖືເຂົ້າແລ້ວໄປນັ່ງຢູ່ຫັ້ນ. ໄດ້ແລ້ວ ຢູ່ນີ້ແຫຼະ. ເອົາຄ້ອນໄມ້ໄດ້ມານັ່ງ. ແມ່ນໆ ເອົາໆ ມາ ທັກທາຍສະບາຍດີແມ່ກ່ອນ. ສະບາຍດີແມ່. ສະບາຍດີ. ສະບາຍດີ. ໂດຍ ໂດຍ ໂອ້ຍນະ ໄຂປະຕູໃຫ້ແດ່ ຢາກເຂົ້າ. ບໍ່ເປັນດອກ ບໍ່ເປັນ ບໍ່ເປັນ. ໂດຍ ຂໍອະນຸຍາດຖາມແດ່ ແມ່ຊື່ຫຍັງ ລືມລະ. ຊື່ລາ. ຊື່ລາ. ອາຍຸຈັກປີເດ້? ອາຍຸຈັກປີລະແມ່? ກໍປີປາຍ 56 ນີ້. ປີປາຍ. ປີປາຍ ບໍ່ຖາມ ໄປ ໄປ 56 ປີປາຍ 56 ເອົ້າ ເອົາມາແຕ່ຫົວ ເປັນຫຍັງ ບໍ່ເປັນຫຍັງ. ແມ່ຊື່ຫຍັງ ລືມລະ. ຊື່ລາ ຊື່ລາ. ອາຍຸຈັກປີເດ້? ອາຍຸຈັກປີລະແມ່? ກໍປີປາຍ 56 ນີ້. ປີປາຍ ປີປາຍ ບໍ່ຖາມ ໄປ ໄປ 56 ປີປາຍ 56 ເອົ້າ ເອົາມາແຕ່ຫົວ ເປັນຫຍັງ ບໍ່ເປັນຫຍັງ. ເອີ້ນເອື້ອຍເພິ່ນລົງມາເດ້ ລົງມານີ້ກ່ອນ ລົງມານີ້ນະ ເພາະວ່າໃຫ້ເອື້ອຍເພິ່ນຢູ່ນຳ. ແມ່ນ ນະ ຢຸດກ່ອນ ຢຸດກ່ອນກໍໄດ້. ສະບາຍດີເອື້ອຍ. ສະບາຍດີອ້າຍ. ໂດຍ ສະບາຍດີ. ມາ ມາ ນັ່ງ ນັ່ງ ນັ່ງຢູ່ນີ້. ທັກທາຍກ້ອງນະ ສະບາຍດີ ສະບາຍດີ. ຍາມແລງພີ່ນ້ອງເນາະ ດົນນະ ເງິນນີ້ກໍດົນພີ່ນ້ອງເນາະ ເພາະວ່າຜູ້ໃຫຍ່ໃຈດີເພິ່ນກໍຝາກແຕ່ດົນ ແຕ່ວ່າເຮົາກໍບໍ່ມີເວລາພີ່ນ້ອງເນາະ. ມື້ນີ້ກໍເລີຍຍາດເວລາມາ ເພາະວ່າເຮົາທາສີບ້ານໜອງເດີນກໍຮຽບຮ້ອຍພີ່ນ້ອງເນາະ. ຂໍອະນຸຍາດຖາມແດ່ ອ້າຍຊື່ຫຍັງ? ຊື່ນຶກ. ຊື່ນຶກ. ໂດຍ. ອາຍຸຈັກປີ? 26 ເດີ. 26 ສະແດງວ່າລຸ້ນນ້ອງ. ໂດຍ. ນີ້ 29 ແລ້ວ ເຖົ້າແລ້ວ. ເອື້ອຍເດ້ ຊື່ຫຍັງເອີຍ? ຊື່ຈັນ. ອາຍຸປະມານ ເອື້ອຍສຸດບໍ່? ເອື້ອຍຄົນໂຕບໍ່? ແມ່ນ ມີເອື້ອຍອີກ ມີອ້າຍ ນ້ອງສາວທີ່ບ່າວເຈັບເຄີຍຖ່າຍນີ້ໄປໃສ? ໄປສຸມສຸກ. ສຸມສຸກ ຢູ່ໃສ? ປາກເຊ. ປາກເຊບໍ່? ໄປເຮັດຫຍັງ? ໄປປູກມັນ. ໄປປູກມັນ. ໂອເຄພີ່ນ້ອງ ເພາະວ່າພີ່ນ້ອງກະຂ້ອງໃຈ ເປັນຫຍັງຄືທາງແມ່ເພິ່ນນະນະ ເພາະວ່າທີມງານເຮົາກໍເຄີຍຖ່າຍແລ້ວ ແຕ່ວ່າຢ້ານວ່າ FC ມາໃໝ່ບໍ່ຮູ້ຫັ້ນນະ ມີແຕ່ວ່າຊິຖາມ ເປັນຫຍັງຄືວ່າຖືກຂັງນະ ຢາກຮູ້ຈັກເປັນຫຍັງຄືວ່າຂັງໃນນີ້ຫັ້ນນະ ມັນເປັນເພາະຫຍັງ? ອ້າຍຕອບໄດ້ບໍ່? ໄດ້ຖາມເພິ່ນ ເພິ່ນບໍ່ ບໍ່ໄດ້. ອ້າຍຄົນຢູ່ບ້ານອັນນີ້ບໍ່? ບໍ່ ຂ້ອຍຢູ່ຈຸງຮຸງນີ້. ຢູ່ຈຸງຮຸງນີ້. ໂອ້ ທີມງານເຮົາເຄີຍໄປເດ້ ໄປຕະຫຼອດ. ໄປ ໄປບ້ານຕອກ ບ້ານຕອກສະໝິງ ເຄີຍໄປ. ແຕ່ວ່າເອື້ອຍນີ້ເປັນຫຍັງຄືວ່າຖືກຂັງ ມັນເປັນເພາະເຫດອັນໃດ? ແຕ່ວ່າເຄີຍເລົ່າໃຫ້ອ້າຍເພິ່ນຟັງບໍ່? ເຄີຍເລົ່າບໍ່? ຄັນເຄີຍເລົ່າກໍຢາກໃຫ້ອ້າຍເລົ່າໄດ້ບໍ່? ຢ້ານມັນຊິເລົ່າບໍ່ຖືກກັນຕິ. ໂອ້ ກໍ ກໍບໍ່ຮູ້ ປະມານໜຶ່ງ ເລົ່າປະມານໜຶ່ງ ເປັນຫຍັງຄືວ່າຖືກຂັງ? ຈັກ ປົກກະຕິກະລາວຖືກຂັງຫັ້ນກໍຍ້ອນແບບວ່າ ຄົນແບບ ຄືແບບຄົນເສຍສະຕິ ແບບຄົນເສຍເສັ້ນ. ອໍ ມັນຊິເປັນແນວນັ້ນ ເພາະວ່າທຳອິດກະໄດ້ຍິນເຂົາເລົ່າຢູ່ວ່າ ແບບ ຈັກເປັນຈັ່ງໃດນະ ຫຼືວ່າແບບເປັນນຳຄອບຄົວບໍ່ ຫຼືວ່າເປັນນຳຮີດຄອງເຮົາກໍບໍ່ຈັກ ຕອນນັ້ນມັນເປັນແນວນີ້. ທຳອິດກະດີຢູ່ ບັດເຂົາວ່າອີ່ຫຍັງແຫຼະ ປະມານ 3 4 5 ປີຫຼັງນີ້ລະ ມັນເປັນຈັ່ງຊີ້ ລາວເປັນຈັ່ງຊີ້ ແລ້ວລາວເປັນບ້າບໍ່ ຫຼືວ່າບາງທີບາງມື້ລາວກະ ຄັນຄືຫັ້ນແຫຼະ ຄອກເກົ່າເພິ່ນຢູ່ບ່ອນຄອກແບະ ຢູ່ຄອກແບະ ບາງເທື່ອລາວກໍມ້າງອອກ ລາວອອກໄປ ໄປເລີຍ ໄປໄກ ໄປຮອດອັດຕະປື ລາວກໍຍ່າງເລາະ ບາງເທື່ອກໍຮອດແຖວທ່າແຕງບໍ່ ແຖວສາລະວັນບໍ່ ບາງເທື່ອກໍມີແຖວນັ້ນ ມັນໄປ ເຂົາກໍບໍ່ຈັກຄືກັນ. ສາເຫດຍ້ອນເຂົາຂັງກໍຍ້ອນແບບວ່າຢາກໄປເລີຍຫັ້ນນະ ແບບສະຕິເລື່ອນລອຍຈັ່ງຊັ້ນ. ອໍ ໂດຍ ໄປເລີຍ ເລື່ອນໄປເລີຍນະ ແບບບໍ່ຮູ້ຈັກທີ່ມາທີ່ໄປ ກໍແບບຄິດໄປທາງໃດກໍຢາກໄປທາງໃດກໍໄປເລີຍຈັ່ງຊັ້ນນະ. ອໍ ແບບບາງທີກໍບໍ່ທຳລາຍຄົນ ແບບບ້າໄປຈັ່ງຊັ້ນແຫຼະ ແບບ ຄືເຂົາວ່າອີ່ຫຍັງນະ ຈິດພາໄປບໍ່? ລາວວ່າອັນນີ້ກໍບໍ່ໝັ້ນໃຈ. ເອີ ອໍ ສະແດງວ່າຂັງດົນບໍ່? ດົນເຕີບ. ປະມານຈັກເດືອນ? 30 ປີບໍ່? 3-4 ປີເລີຍ. ແມ່ນ. ຢູ່ໃນເລີຍ. ແມ່ນ. ຢາກອອກບໍ່ແມ່? ຢາກບໍ່? ເພິ່ນບາງທີ ບາງມື້ກໍຢາກອອກ ຫາກແຕ່ວ່າເພິ່ນຢ້ານເພິ່ນຄຸມແບບສະຕິຕົວເອງບໍ່ໄດ້ຫັ້ນນະ ເພິ່ນກໍເລີຍໃຫ້ຂັງ. ອໍ ບັດ ບັດຂອງກິນຂອງຢາກເດ້ ເອົາໃຫ້ແຕ່ລະມື້ນີ້ ເອົາໃຫ້ຢູ່ຕິ? ເອົາໃຫ້ຢູ່ ບາງມື້ກະກິນຫຍັງກະພາກັນກິນນຳກັນຫັ້ນແຫຼະ. ກິນນຳກັນເນາະ. ແມ່ນ ແຈ່ວກິນນຳກັນ. ອາບນ້ຳເດ້? ເອົາແຫຼະ ພໍປ້ອນໃຫ້ເພິ່ນ. ອໍ ເພິ່ນຊິອາບເລີຍຢູ່ໃນ ເນາະ. ແມ່ນ. ໂດຍໆ ຢ່າ ມື້ນັ້ນກໍມາຫານ້ອງສາວ ນ້ອງຂອງເອື້ອຍນີ້ ເອື້ອຍຈັກປີແລ້ວ? ພໍດີ 23 ນະ. 23 ລຸ້ນນ້ອງ. ເພິ່ນກໍມາຫານ້ອງຂອງນ້ອງອີກຜູ້ໜຶ່ງອີກ ແຕ່ວ່າບໍ່ເຫັນແລ້ວຕອນນີ້. ອ້າຍກໍຢາກຖາມເລື່ອງໂທລະສັບ ບາງທີກໍນ້ອງເພິ່ນມີຢູ່ບໍ່? ບໍ່ມີ ເພາະວ່າຜູ້ໃຫຍ່ຝາກໃຫ້ຖາມຫັ້ນນະ ເພາະວ່າສະບາຍຕິດຕໍ່ນະ ຫາເປັນແນວໃດແນວໃດຫັ້ນນະ ບາງທີມີຜູ້ໃຫຍ່ຊິຊື້ໂທລະສັບໃຫ້ ໄອ້ຕົນນັ້ນນະ ເພິ່ນເຫັນບໍ່ເຈັບຖ່າຍມື້ນັ້ນ ຕົ້ນນັ້ນນະ ເພິ່ນກໍເລີຍຝາກເງິນມາໃຫ້ 3,000 ບາດ 3,000 ບາດ ແຕ່ວ່າຫັກຄ່າບໍລິການກໍ 90 ບາດ 90 ບາດ ຍັງເຫຼືອຢູ່ 2,910 ບາດ ແລ້ວກະຜູ້ໃຫຍ່ໃຈດີກໍມອບໃຫ້ເຮົາຄືກັນ 700 ບາດ ພໍໄດ້ຊື້ນ້ຳມັນມານີ້ແຫຼະ 700 ບາດ ກໍຍັງເຫຼືອຢູ່ 2,210 ບາດ. ພໍດີເງິນລາວກໍຖືກຢູ່ 1,392,000 ແຕ່ວ່າທີມງານເຮົາກໍມາຊື້ເຂົ້າອີກສອບໜຶ່ງ ເທົ່າໃດອ້າຍນ້ອງ? 650,000 650,000 ໂດຍ. ພໍດີເງິນເຫຼືອເທົ່າໃດ? ເງິນເຫຼືອເທົ່າໃດເງິນ? 3 ລ້ານບໍ່? ບໍ່ແມ່ນ 3 ລ້ານ ລ້ານແປດ 1,300,000 1,300,000 92,000 ແຕ່ວ່າເຮົາຊື້ເຂົ້າອີກ ຊື້ເຂົ້າ ລົບໃຫ້ແດ່. ແມ່ເພິ່ນເວົ້າເລີຍນະ 200,000 300,000 ຊື້ເລກເດີ້ມື້ອື່ນ. 1,300,000 ບໍ່ເຈັດສອງ 1,300,000 ເທົ່າໃດ? 1,392,000. 92,000 ມາລົບໃຫ້ 650,000 ຍັງ 1 ລ້ານ ເທົ່າໃດ? 650,000 ກໍຕື່ມສູນ ບໍ່ ຕື່ມສູນຢູ່ຫ້ານີ້ນະ ເດ້ ລົບຢູ່ຫັ້ນເດ້ ຕື່ມສູນ 650,000 900,000 4,000 4,000 ກີບ 4,800 ກີບ 4,800 ກີບ 904,800 ກີບ. 900,000 ໜຶ່ງ ສອງ ສາມ ສີ່ ສະບາຍດີເດີພີ່ນ້ອງເອີຍ ຫ້າ ຫົກ ເຈັດ ແປດ ເກົ້າ 904,000 ກີບຫວະ? ໂດຍ. 904,000 ກີບ ໜຶ່ງ ສະບາຍດີເດີ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 904,000 ກີບ ແຕ່ວ່າຊິເອົາໃຫ້ 5,000 ເລີຍ ຕື່ມ 1,000. ບໍ່ແມ່ນຕື່ມ ຕື່ມ 200. ຕື່ມ 200 ໂອ້ຍ ມາ 800 ຕື່ມ 200 ໄດ້ 800 ເດ້. ແຕ່ວ່າເງິນນີ້ກະມີແຕ່ວ່າໃຫ້ອ້າຍກັບເອື້ອຍນີ້ ຊື້ຫຍັງກໍໄດ້ສູ່ແມ່ກິນ ຫຼືວ່າຊິກິນນຳກັນແຫຼະໃນຄອບຄົວ ເພາະວ່າຜູ້ໃຫຍ່ໃຈດີເພິ່ນກໍບອກໃຫ້ຊື້ຫຼາຍຢ່າງຢູ່ ແຕ່ວ່າທີມງານເຮົາກໍບໍ່ຈັກຊິຊື້ວ່າຊື້ຫຍັງແດ່ ຊື້ຫຍັງແດ່ ມີແຕ່ວ່າຊິເອົາເງິນໃຫ້ເອື້ອຍເລີຍກັບອ້າຍ ມີແຕ່ດູແລ ແລ້ວກໍຊື້ຫຍັງທີ່ຈຳເປັນ ຊື້ຂອງກິນໃຫ້ເພິ່ນນັ້ນແຫຼະ. ແມ່ນ ຂອງກິນ ຂອງຢາກ ຂອງຢາກ ໂສ້ງເສື້ອນັ້ນແຫຼະ. ເອີ ອັນໃດມັນໃຫ້ລາວເຈັບລາວເປັນຫັ້ນນະ. ແມ່ນ. ເປັນໄຂ້ເປັນໜາວກໍຊື້ຢູກຊື້ຢານີ້ ເອົາເງິນນີ້ເອົາໄວ້ໃຫ້ລາວຫັ້ນແຫຼະ. ໂດຍ ໃຫ້ລາວພໍ ສ່ວນວ່າທາງພໍ່ເພິ່ນບໍ່ ທາງແມ່ບໍ່? ທາງພໍ່ເພິ່ນ. ທາງພໍ່ເພິ່ນກະໃຫ້ທາງແມ່ຂອງນ້ອງເດີ ຈັກນ້ອງຈັກເອື້ອຍ ຈັກປີ? ນ້ອງ ນ້ອງ. 23. ເອີ 23 ນ້ອງເນາະ ໃຫ້ທາງນ້ອງຫັ້ນເກັບໄວ້ ແລ້ວກະເວລາແມ່ເຈັບເປັນບໍ່ ແມ່ນບໍ່ ກໍເອົາເງິນສ່ວນນີ້ ຖ້າເຮົາບໍ່ມີເງິນເດ້ ເຮົາເຈັບເປັນເຮົາບໍ່ມີເງິນເດ້ ແມ່ນບໍ່? ເອົາເງິນສ່ວນນີ້ ຖ້າວ່າເຮົາບໍ່ມີເກືອແປ້ງນົວກິນ ຢາກເອີ້ນວ່າເຮັດກິນເຮັດຢາໃຫ້ລາວ ກະເອົາເງິນສ່ວນນີ້ຊື້ເດີ. ເອີ ອັນໃດມັນສິ່ງຈຳເປັນຫັ້ນນະ ເອີ້ນວ່າເຮົາບໍ່ໄດ້ໃຊ້ແບບໄປຊື້ນັ້ນຊື້ນີ້ ເອີ້ນວ່າຢາກກິນຫຍັງກະກິນຫັ້ນ ແຕ່ວ່າກະຊື້ໃຫ້ທາງແມ່ເພິ່ນຫັ້ນແຫຼະເດີ. ຊື້ຄື ລາວຢາກ ຖາມລາວຢາກກິນໝາກໄມ້ບໍ່ ຢາກກິນນ້ຳສົ້ມນ້ຳຫວານບໍ່ ຖາມລາວກໍຊື້ໃຫ້ລາວ ເພາະລາວກໍ ພີ່ນ້ອງເອີຍເນາະ ຄືວ່າອະນາຖານັ້ນນະ ຄືແທ້ກໍເວົ້າຫຍັງບໍ່ໄດ້ ພີ່ນ້ອງເອີຍເນາະ ເອົາພາບບັນຍາຍເອົາ ເພາະວ່າລາວເວົ້າບໍ່ເປັນນັ້ນນະ ເພາະວ່າມັນເປັນ ຈັ່ງໃດເຂົາວ່າ ລາວປ່ວຍເນາະ ລາວປ່ວຍມາແລ້ວມັນກໍເລີຍວ່າ ເອີ້ນວ່າ ມັນກໍເປັນ ເອີ້ນວ່າປ່ວຍຈິດເລີຍ ພີ່ນ້ອງເອີຍເນາະ ກໍເປັນແບບຄົນຫຼົງໆລືມໆ ເວົ້າໄປເລີຍ ທົ່ວທີບທົ່ວແດນ ໄປເລີຍນະ ຖ້າເພິ່ນບໍ່ໄດ້ຢູ່ ເພິ່ນກໍຈະໄປເລີຍ ທົ່ວທີບທົ່ວແດນ ຖ້າວ່າເຮົາບໍ່ເຮັດແບບນີ້ ກໍລູກເຕົ້າໄປເຮັດວຽກເຮັດງານເດ້ ບາດນີ້ເນາະ ກະຊິປະແມ່ຢູ່ເຮືອນ ລາວກໍໄປແລ້ວແມ່ນບໍ່? ແມ່ນ ໄປທົ່ວທີບທົ່ວແດນ ຖ້າມີຫຍັງກະອັນນັ້ນ ກະຝາກໃຫ້ນ້ອງເບິ່ງແຍງເດີ ເບິ່ງແຍງແມ່ແຫຼະ ເຮັດຈັ່ງໃດ ທາງພໍ່ເພິ່ນ ພໍ່ຫຍັງຊື່? ພໍ່ຜູ້ໃຫຍ່ໃຈດີ ລາວບໍ່ໄດ້ບອກຊື່ບໍ່? ໂດຍ ຂໍຂອບໃຈຫຼາຍເດີພໍ່ເດີເນາະ ຂໍໂມບຸນນຳພໍ່ຫຼາຍໆເນາະ ຂໍໃຫ້ບຸນນັ້ນຮັກສາພະຄຸ້ມຄອງເດີພໍ່ເດີ ສຸຂະພາບຮ່າງກາຍແຂງແຮງ ແຂງແຮງ ລ່ຳໆລວຍໆເດີພໍ່ເນາະ ເອີ້ນວ່າຊ່ອຍຄົນທີ່ແບບນີ້ຖືວ່າໄດ້ບຸນຫຼາຍເດີພໍ່ ແບບເພິ່ນບໍ່ໄດ້ເພິ່ງພາອາໄສ ແບບມັນບໍ່ໄດ້ນະ ໄປໃສມາໃສກໍຍາກ ບໍ່ຮູ້ຊິກິນຊິຢາກຫຍັງບໍ່ຮູ້ ບໍ່ຮູ້ຮອດລົດຊາດເນາະ ແທ້ນະ ໃຫ້ຫຍັງກໍກິນລະ ແມ່ນບໍ່? ບາງທີກິນແຕ່ຂອງກິນ ເຂົ້າບໍ່ກິນ ຫັ້ນແຫຼະ ເອີ້ນວ່າລາວບໍ່ຮູ້ລົດຊາດ ແລ້ວແບບບໍ່ຈັກອີ່ມນະ ໃຫ້ຕອນໃດກໍກິນ ແມ່ນບໍ່? ບໍ່ໃຫ້ກໍບໍ່ກິນ ແມ່ນບໍ່? ເອົາ ມື້ເພິ່ນກໍຢູ່ຫັ້ນແຫຼະ ແຕ່ວ່າອົດ ແຕ່ວ່າລາວບໍ່ເປັນເວົ້າເນາະ ບໍ່ເປັນເວົ້າເປັນວ່າ ຄືວ່າໄດ້ຍ່າງໄປຮອດອັດຕະປື ຈັກຊິກິນເຂົ້າຢູ່ໃສເດ້ ນັ້ນແຫຼະ ລາວຍ່າງໄປເລີຍ ຍ່າງອັດຕະປື ອັດຕະປືພຸ້ນໃດ໋ ໂອ້ ແມ່ນ້ອຍ 130 ກວ່າຫຼັກ ພີ່ນ້ອງເອີຍ ຂີ່ລົດກໍຍັງຊິລົ້ມຊິຕາຍແລ້ວ ຂີ່ລົດ ອັນລົດຈັກນີ້ຮອດພຸ້ນພໍດີ 12 ໂມງ ລົດບໍ່ຕູນຮອດບໍ່? ຮອດ ແຕ່ວ່າກະ 12 ໂມງ ລົດອ້າຍນະ ລົດທີມງານເຮົາບໍ່ເວົ້າ ອ້າຍຍັງຮອດເດ້ ປະມານ 12 ໂມງ ໄປແຕ່ 7 ໂມງໄດ໋ ແມ່ນ ແຕ່ 5 ໂມງອອກ ອ້າຍໄປວັດອັນນີ້ ວັດສະແຂກ ບໍ່ເຄີຍໄປເດ້ ຮອດ 12 ໂມງໄດ໋ ຮອດວັດສະແຂກ ແຕ່ວັດສະແຂກໄປກໍ 30 ຫຼັກ ແຕ່ວັດສະແຂກໄປຫາ ຂີ່ລົດຈົນເມື່ອຍແລ້ວນະ ໂອ້ຍ ເຈັບໝົດຄົນຂີ່ ພີ່ນ້ອງເອີຍ ບໍ່ຫຼາຍ ຈົນກົ້ນດ້ານ ໄກເດ້ ຂໍລົງໄປເອົາ ຈັກຢູ່ບ້ານອີ່ຫຍັງ ໂອເຄ ບ້ານນ້ຳຮຽງ ໃຫ້ທາງເພິ່ນຂໍຂອບໃຈ ໂດຍ ແຕ່ວ່າເງິນນີ້ກະເງິນຜູ້ໃຫຍ່ໃຈດີຈາກຝັ່ງໄທ ເພິ່ນກະບໍ່ໄດ້ບອກວ່າຊິເສຍໃຫ້ນາມ ແຕ່ວ່າຜູ້ໃຫຍ່ໃຈດີຈາກຝັ່ງໄທ ໂດຍ ນະ ກະຊິມອບເລີຍໃຫ້ອ້າຍ ແລ້ວກະເອື້ອຍດູແລ ໂດຍ ອັນໃດທີ່ຄິດວ່າຈຳເປັນ ຂອບໃຈເດີ ຜູ້ໃຫຍ່ໃຈດີເດີ ຂອບໃຈ ໂດຍ ອັນໃດທີ່ຄິດວ່າຈຳເປັນ ຖ່າຍຮູບກ່ອນ ຖ່າຍຮູບ ຖ່າຍຮູບ ໂດຍ ຖ່າຍ ຈັບ ຖ່າຍຮູບ ຈັບດີໆ ໃຫ້ເອົາຫົວ ໃສ່ຫົວນີ້ ໂອເຄ ຫົວເພິ່ນອອກ ປີນຂຶ້ນ ໂອເຄ ເຮັດໃຫຍ່ໆແດ່ ມັນຈຶ່ງເຫັນດີ ໂອເຄ ໂອເຄ ໄດ້ເລີຍ ເອົາ ນຳກ້ອງເດີ ໂອເຄ ເຫັນແລ້ວບໍ່ນີ້ ໂອເຄ ມັນຈະວ່າໃຫ້ອ້າຍ ແລ້ວກໍເອື້ອຍ ຂອບອົກຂອບໃຈ ແລ້ວກໍອວຍພອນ ໂດຍ ຈັກໜ້ອຍໜຶ່ງ ແນວໃດກໍໄດ້ນະ ເອົາ ຂອບໃຈເດີ ຜູ້ໃຫຍ່ໃຈດີເດີ ໃຫ້ສຸຂະພາບແຂງແຮງເດີ ທີ່ຊ່ວຍເຫຼືອ ແລ້ວກະຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍເດີ ສາທຸ ໂດຍ ສາທຸ ຂອບໃຈຫຼາຍໆ ໂດຍ ທາງນ້ອງ ເອື້ອຍນະ ຂອບອົກຂອບໃຈເພິ່ນ ຂອບອົກຂອບໃຈ ເວົ້າ ອວຍພອນໜ້ອຍໜຶ່ງ ຂອບໃຈຫຼາຍໆເດີ ຢູ່ດີມີແຮງ ເອົາ ບໍ່ຫົວເດ້ ຄັນອວຍພອນໃຫ້ເພິ່ນ ເຮົາຕ້ອງບໍ່ຫົວເດ້ ເຫັນບໍ່ ເຮົາຕັ້ງໃຈນະ ເອົາ ເວົ້າໂລດ ລາວບໍ່ຮູ້ ລາວບໍ່ເປັນ ລາວບໍ່ເປັນບໍ່ ຂໍໃຫ້ຢູ່ດີມີແຮງ ເວົ້າຕາມຜົວເຈົ້າເວົ້າກໍໄດ້ ເປັນບໍ່? ເວົ້າຕາມຜົວ ຍິນບໍ່? ກະຢ່າ ບໍ່ເປັນຫຍັງ ກະຢ່າ ເອົາ ສາທຸບໍ່? ສາທຸ ສາທຸ ຈັກນາທີແລ້ວບໍ່ຕູນ? 15 ໂອເຄ ມີແຕ່ວ່າບໍ່ເຈັບກໍຊິຈົບຄລິບດ້ວຍຕົນເອງ ລູກສາວບໍ່ນີ້? ລູກຊາຍ ຊາຍ ໂອເຄ ມີແຕ່ວ່າ ໂດຍ ຂອບອົກຂອບໃຈຫຼາຍໆ ຂອບໃຈເຊັ່ນກັນ ປະມານນີ້ ຢູ່ດີມີແຮງເດີອ້າຍເດີ ໂດຍ ຂອບໃຈຫຼາຍໆເດີ ໂດຍ ໂດຍ ເດີນທາງຕະຫຼອດປອດໄພເດີ ຂອບໃຈຫຼາຍ ໆ ຫຼາຍໆເດີ ຈະໄດ້ຄ່ອຍໄປຄ່ອຍມາ ຢູ່ດີມີແຮງ ລ່ຳລວຍ ໂອເຄ ມີແຕ່ວ່າບ່າວເຈັບກະຊິຖ່າຍຮອບໆກ່ອນໜ້ອຍໜຶ່ງ ເອົາໄວ້ເລີຍນະ ພີ່ນ້ອງເນາະ ອີ່ຕົ້ນແມ່ເພິ່ນ ເຂົາຍັງເອົາໄວ້ເລີຍ ຢູ່ທ່າແຕງ ໄປ ໄປ ເອົາຂຶ້ນ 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 ເກີດກຳກອກ ໄດ້ ໄດ້ ກຳໃຫຍ່ ໂອເຄ ພີ່ນ້ອງເນາະ ມື້ນີ້ກໍມາເປັນສະພານບຸນໃຫ້ ຜູ້ໃຫຍ່ໃຈດີຈາກຝັ່ງໄທພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດຂໍໃຫ້ພໍ່ຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປທີ່ໃດກໍຂໍໃຫ້ປອດໄພ ຢ່າເຈັບຢ່າຈົນ ແລະ ຂໍໃຫ້ລ່ຳລວຍຍິ່ງໆຂຶ້ນໄປເດີພໍ່ເດີເນາະ. ເອົາ ຄລິບນີ້ບ່າວເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ. ໂອເຄ ບາຍບາຍ ລາກ່ອນພີ່ນ້ອງເນາະ. ໂອເຄ ບາຍບາຍ.